ຖ້າວ່າ ຄືມັນຊິເຮັດເປັນການໃນນີ້ຄືບໍ່ເຍີະ ແຕ່ວ່າຄວນແນມເບິ່ງ ເຍີະມາກເລີຍ. ປາດ ຫົວເຢິງຫົວຍອງບໍ່ລະພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງຈ້າ ສະບາຍດີຍາມແລງໆ ຄ່ະພີ່ນ້ອງ. ອາກາດດີດີຍາມແລງ ຕາເວັນສີອ່ອນໆ ແລ້ວແຫຼະຍາມແລງ. ຕອນເວັນ ຕອນຍາມມື້ເຊົ້ານັ້ນຮ້ອນອ້າວຢູ່ ຝົນຕົກແຕ່ເຊົ້າໆ ນະ ຝົນຕົກ. ຫຼັງຈາກຝົນຕົກແລ້ວກໍມີແສງແດດອອກມາໜ້ອຍໜຶ່ງ ກໍມາອ້າວມາຮ້ອນແລ້ວບາດນີ້ພີ່ນ້ອງເອີຍ. ສະບາຍດີຍາມແລງໆ ກັບຢູ່ໄຮ່ນາປູກຖົ່ວດິນພີ່ນ້ອງ ນ້ອງຟ້າໃສປູກຖົ່ວດິນ. ໂອ້ ນ້ອງໄຜ່ເມືອເອົາອັນຜຸຍພີ່ນ້ອງ ຜຸຍກະເບິດ ໄນກະເບິດ. ຄຸນພໍ່ ຜູ້ຂຸດຢູ່ແຈນະ ດຽວກະຊິໄປຂຸດໃຫ້ມັນແລ້ວກ່ອນພີ່ນ້ອງເອີຍ. ນ້ອງໄຜ່ມາແລ້ວເຮົາກະຊິມາໃສ່ໄນນຳກັນ. ເມື່ອກີ້ນີ້ກະຖົມຊ່ອຍເຂົາ ປະຈົກ ມືໂພງເບິດນີ້ ມືໂພງພີ່ນ້ອງເອີຍ ເພາະວ່າມັນເປັນດ້າມເຫຼັກ. ຮະ ຊົງຫຍັງ ນ້ອງຟ້າໃສ ແລ້ວແລ້ວຟ້າ ແລ້ວແລ້ວ ມາອັນນັ້ນເດີ ແມ່ຊິໄປຂຸດ. ພໍ່ບາງກະໄຖນາ ພຸ້ນ ໄຖຫຸດນາ ອີພໍ່ບາງໄຖຫຸດນາ ພຸ້ນ. ບາງໄຖຫຸດນາ ນາສາມໄຮ່ນີ້ເຮົາຊິປູກຖົ່ວດິນພີ່ນ້ອງເອີຍ. ຂ້າງນີ້ນະ ປູກໄປແລ້ວແຫຼະ ໃຫ້ມັນແລ້ວມື້ນີ້ແຫຼະ. ໄຮ່ນີ້ຂອງຍາຍ ຂອງຄຸນແມ່ກັບນ້ອງໄຜ່. ເສົາຊຸມນີ້ກໍຊິປູກຄືກັນ ໄຮ່ໜຶ່ງຢູ່ເທິງ ປັນກັນພີ່ນ້ອງ ປັນກັນໄວ້ປູກຍາມແລ້ງ. ເຖົ້າເຍີະກໍເມືອໄຖນາໃຫ້ພໍ່ເຖົ້າ ພໍ່ເຖົ້າແມ່ເຖົ້າຢູ່ບ້ານ ໃຫ້ພໍ່ໃຫ້ແມ່ເພິ່ນຢູ່ບ້ານ ບໍ່ມີໃຜທາງນັ້ນກໍໄດ້ ສອງມື້ແລ້ວບໍ່ເຖົ້າເມືອກໍດີ. ລະວັງໄກ່ມາກິນເດີ ໄນມັນນີ້ ຍັງຫຼາຍສ່ຳໃດວະ ປ້າ. ຄັນຂຸດລັດກັນກໍບໍ່ຫຼາຍປານໃດເພາະ ຂຸດລັດກັນກັບພໍ່ໃຫຍ່ເດ້ ຍັງສ່ຳນີ້ ພໍດີແຫຼະ. ເຮົາມາແລ້ວເຮົາກໍປູກໃຫ້ມັນແລ້ວ ຄ່ຳກໍຊ່າງມັນ ປູກມັນແລ້ວຈັ່ງເມືອ ມື້ອື່ນຈັ່ງເຮັດໂຕໃໝ່. ໂອ້ຍ ເຊົາເມື່ອຍພີ່ນ້ອງເອີຍ ກໍເລີຍຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງກ່ອນ. ບັນຍາກາດຍາມແລງໆ ຈະເປັນປະມານນີ້ ໄຖຫຸດນາຍາມແລງ ປູກຖົ່ວດິນຍາມແລງພີ່ນ້ອງ ບັນຍາກາດດີໆ ຕົວະ. ຫົວຊິຫຍອງໆ ພີ່ນ້ອງເອີຍ ເພາະວ່າເອົາເສື້ອມັດໜ້າ ເສື້ອມັດໜ້າ ມັນກໍເລີຍເປັນຫົວຫຍອງຈັ່ງຊີ້. ເສື້ອມັດໜ້າ ເອົາເສື້ອມັດໜ້າ. ນີ້ ເປັນອັນນັ້ນພັດເລີ່ມຊິແຂງໆ ເຈັບຕີນແລ້ວພໍ່ເນາະ. ພໍ່ໃຫຍ່ລາວກໍເມື່ອຍເລີຍ ຫາກະປູກໄຮ່ດຽວກໍເມື່ອຍແລ້ວເນາະພໍ່. ປານຄັນໄຮ່ຄັນນາແດ່ ຄຸນພໍ່ກໍໄດ້ໂຫ. ໂອ້ຍ ໝ່ອງນີ້ງ່າຍກວ່າທາງນັ້ນຢູ່ພໍ່. ງ່າຍກວ່າທາງນັ້ນ. ເຮົາລະຈັບໂຕດ້າມເຫຼັກໂລດ ມືເຮົາອັນໂພງເບິດລະ. ຕ້ອງດ້າມໄມ້ຈົກນະ ເອົາດ້າມເຫຼັກມັນກໍເຈັບແຫຼະ. ນັ່ງເບິ່ງຄຸນພໍ່ກ່ອນ ເຊົາເມື່ອຍ. ສະບາຍດີ. ຂຸດດິນ ຂຸດຍາມແລງ ຝົນຕົກ ມື້ເຊົ້ານີ້ຝົນຕົກ. ຕອນແລງໃຄແດ່ ມັນດິນມັງແດ່. ນ້າ ເຫັນມືເຮົາ. ຂຸດໃຫ້ມັນແລ້ວກ່ອນພີ່ນ້ອງເອີຍ. ສາວໄຜ່ເມືອເອົາຜຸຍ ຂຸດແລ້ວ ສາວໄພເມືອເອົາວິກມາກໍພໍໄດ້ແລ້ວ ແລ້ວກໍຂຸດຖ້າ. ຄັນອ້າຍບໍ່ໂສດ ນ້ອງບໍ່ອະນຸຍາດໃຫ້ຈີບ ກໍແບບວ່າຍັງບໍ່ລີບປານໃດ ປານໃດດອກເດີ. ລອຍເມຍມາ ເອົາເງິນທອງເປັນຂໍ້ສະເໜີ. ເຈັບມືພີ່ນ້ອງເອີຍ ດ້າມເຫຼັກນະ. ປ້າ ເສື້ອກໍຈົນແຫຼະ ມືກໍຈົນແຫຼະ ດ້າມເຫຼັກ ຖົງມືພໍບໍ່ໄດ້ໃສ່ ຂີ້ຕົມກໍຕິດຕີນເຕັມຢູ່. ກ້າມໃຫຍ່ນະ ບໍ່ໄດ້ແມ່ນໃຫຍ່ຍ້ອນຫຍັງດອກພີ່ນ້ອງເອີຍ ຍ້ອນເຮັດວຽກນີ້ລະ. ບ້ານນອກບ້ານນາອີ່ຫຼີອີ່ຫຼໍນີ້ ເປັນຄຸນໜູນຳເຂົາບໍ່ໄດ້ດອກພີ່ນ້ອງ. ຄຸນພໍ່ຄຸນແມ່ທຳ ລູກກໍຕ້ອງທຳ ບໍ່ຊ່ອຍກໍບໍ່ໄດ້. ຜູ້ໜຶ່ງເຮັດກໍເຮັດນຳກັນ ດີແຕ່ບໍ່ໄດ້ດຳນາ ຫວ່ານເອົາ ຊັ້ນກໍຊິຄ້ານອີ່ຫຼ້າອີ່ເຫຼືອລົກກ້າ. ຄືແຕ່ລະເທື່ອນະ ມື້ວານເຈັບກົກຂານີ້ ມື້ນີ້ເຈັບກົກກະໂພກນີ້. ມື້ວານນະເຈັບກົກຂາຂ້າງຂວາ ເອີຍ ຍ່າງງ່າງ ມາຢືນໄປຢືນມາ ຢືນດົນ. ມື້ນີ້ພັດເຈັບກົກຂາຂ້າງຊ້າຍ ໂອ້ຍ ຈະແມ່ນຊາດວະ. ລ່ອຍກະໂພກ ຍ່າງກໍບໍ່ຢາກໄດ້ ຄັນໄດ້ນັ່ງນະ ຄັນໄດ້ເຮັດກໍເຮັດໄປເລື້ອຍໆ ໄຄແນ່ ຄັນໄດ້ນັ່ງລົງແລ້ວກໍລຸກບໍ່ຢາກໄດ້. ຄືນນີ້ນອນນາພີ່ນ້ອງເອີຍ ໄປຈັບຫອຍ ຄືນນີ້ຈັບຫອຍຈັບຂຽດພີ່ນ້ອງ. ດຽວຊິມາໃຫ້ພີ່ນ້ອງເບິ່ງນຳ. ອໍ ໃໝ່ເລີຍ ປີ້ງອັນນີ້ໃຫ້ອາເທບໄທ ນີ້ ຈັບຫອຍໂຂ່ງພີ່ນ້ອງ. ແປັບໜຶ່ງລູກ ຫອຍໂຂ່ງພີ່ນ້ອງຈ້າ. ໂອ້ ປາກະດີ ຈັບຫອຍໂຂ່ງ ຫອຍໂຂ່ງຫອຍນານະພີ່ນ້ອງ. ນອນນາປູກຖົ່ວດິນເດ້ ເມື່ອຄືນນີ້ອອກມາປູກຖົ່ວດິນ ກໍເລີຍນອນນາເມື່ອຄືນ. ຈີ່ໜັງໃຫ້ເທບໄທ ຈີ່ໜັງ ຈີ່ໜັງ ແລ້ວກໍແມງຕັບຕົງຕັບເຕົ່າອີ່ຫຍັງກໍມີພີ່ນ້ອງເອີຍ. ແມງຕັບເຕົ່າກໍມີ ມີຂຽດ ມີກົບ ມີແມງຕັບເຕົ່າ ມີຫອຍພີ່ນ້ອງ. ດຽວຊິໃຫ້ເບິ່ງເດີພີ່ນ້ອງຈ້າ. ນີ້ ຍັງເລືອກອອກມາບໍ່ເບິດດອກພີ່ນ້ອງ ອັນນີ້ຢູ່ໃນກະຖັງ ຊິມາລ້າງ ແລ້ວສາວສຸນີຊິຕົ້ມເຊົ້າ ຕົ້ມກິນເຊົ້າ ແລ້ວກໍກັບແຈ່ວແມງດາແດ່ພີ່ນ້ອງ ແຈ່ວແມງດາກັບຕົ້ມໜໍ່ໄມ້ ອາຫານເຊົ້າເຮົາມື້ນີ້. ອັນນີ້ກໍຊິເອົາມາຂົ້ວພີ່ນ້ອງເອີຍ ເກັບເອົາ ເອົາມືເກັບເອົາໄດ້ນັ້ນ ໄດ້ບັກຫຼາຍເຕີບເດ້. ຄັນແມ່ນຕັ້ງເອົານະ ຫວາຍ ເກັບຫອຍພ້ອມ ເກັບແມງຕັບເຕົ່າໄປນຳ ຍັງໄດ້ພໍໄດ້ຂົ້ວພີ່ນ້ອງເອີຍ. ອາຫານຢູ່ນາເນາະ ຄັກອີ່ຫຼີ ບັນຍາກາດຢູ່ທົ່ງນາ. ແລ້ວກໍຈະເປັນເມນູຕົ້ມໜໍ່ໄມ້ຕອນເຊົ້າພີ່ນ້ອງ. ແລະນີ້ເຮົາໄປຈັບເມື່ອຄືນນີ້ພີ່ນ້ອງ ເຮົາໄປຈັບມາຄືນນີ້ ຍັງບໍ່ທັນໄດ້ເຄຍເລີຍ ຍັງປົນກັນອະປຸຍຢູ່ ເທິງຫອຍເທິງຂຽດ ເທິງຂຽດຂາຄຳ. ໂດຍ ນອນນາໂລດ ເຮົາທັນແລ້ວ. ໂດຍ ນອນນາໂລດ. ອັນນີ້ກໍເປັນໜອງປາເຮົາພີ່ນ້ອງ ຂຶ້ນເຕັມຍາມມາເຊົ້າ. ເມື່ອຄືນນີ້ຝົນຕົກພີ່ນ້ອງ. ນອນນາລູກ. ໂດຍ ຝົນຕົກ ຟ້າຮ້ອງຟ້າແຕກ ເມື່ອຄືນນີ້ກໍເລີຍບໍ່ໄດ້ຖ່າຍຄລິບຈົບພີ່ນ້ອງ. ສາວສຸນີກໍເລີຍມາສານຕໍ່ຕອນເຊົ້າໃຫ້ເບິ່ງບັນຍາກາດໜອງປາ ບັນຍາກາດເກັບຫອຍເກັບປູເມື່ອຄືນນີ້ ໄດ້ມາໃນປ່າຍາມມື້ເຊົ້າພີ່ນ້ອງ. ໂອເຄ ດຽວລົງຄລິບໃຫ້ພີ່ໃຫ້ນ້ອງເບິ່ງກ່ອນຈ້າ.